ຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ສືບຕໍ່ແຫ່ແລ່ນທວນໄຟ ງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ເຊິ່ງເປັນຄັ້ງທີ 7 ຕໍ່ຈາກເມືອງຫາດຊາຍຟອງໄປສູ່ເມືອງປາກງື່ມ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 3 ພະຈິກ 2025 ຢູ່ທີ່ເມືອງປາກງື່ມ ນະຄອນຫຼວງວຽງຈັນ, ເຊິ່ງຂະບວນແຫ່ແລ່ນທວນໄຟຄັ້ງນີ້ ໄດ້ເລີ່ມຈາກດິນລວມບ້ານພ້າວ ສູ່ໂຮງຮຽນມັດທະຍົມຕອນຕົ້ນບ້ານພ້າວ ເມືອງປາກງື່ມ, ໂດຍການນຳພາຂະບວນແຫ່ແລ່ນທວນໄຟ ຈຸດທີ 1 ໄລຍະທາງ 200 ແມັດ ໂດຍທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ຄະນະຮັບຜິດຊອບລະດັບຊາດ, ຮອງປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ສົ່ງຕໍ່ໃຫ້ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາຄະນະພັກແຂວງບໍ່ແກ້ວ ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟຈາກຈຸດທີ 2 ໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ທ່ານ ບຸນຫຼາຍ ບຸດທິ ເລຂາຄະນະພັກແຂວງເຊກອງ ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟຈາກຈຸດທີ 3 ໄລຍະ 200 ແມັດ ແລ້ວສົ່ງຕໍ່ໃຫ້ສະຫາຍ ຄຳມູນ ຕຽງທະລາດ ເລຂາພັກເມືອງປາກງື່ມ ຮັບ ແລະ ສົ່ງຕໍ່ມອບໃຫ້ຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ໃນພິທີ ທ່ານ ພູວົງ ວົງຄຳຊາວ ຕາງໜ້າໃຫ້ຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ກ່າວວ່າ ການແຫ່ແລ່ນທວນໄຟໃນຄັ້ງນີ້ ແມ່ນເປັນຄັ້ງທີ 7 ສືບຕໍ່ຈາກເມືອງຫາດຊາຍຟອງ. ທັງນີ້ກໍເພື່ອເປັນການແຈ້ງຂ່າວ ແລະ ປຸກລະດົມໃຫ້ທົ່ວສັງຄົມປະຊາຊົນຊາວນະຄອນຫຼວງວຽງຈັນ ກໍຄືບັນດາແຂວງໄດ້ຮັບຊາບ ແລະ ເປັນເຈົ້າການຮ່ວມກັນ ເປັນເຈົ້າພາບທີ່ດີ ໃນການຈັດງານແຂ່ງຂັນກິລາຄັ້ງນີ້ ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ການແຫ່ແລ່ນທວນໄຟ ຈະກາຍເປັນສັນຍະລັກແຫ່ງຄວາມສາມັກຄີມິດຕະພາບອັນເປັນປຶກແຜ່ນ ແລະ ຄວາມເປັນຈິດໜຶ່ງໃຈດຽວຂອງຄະນະນຳນັກກິລາ, ນັກກິລາຈາກບັນດາແຂວງໃນທົ່ວປະເທດ, ພ້ອມກັນພັດທະນາວຽກງານກິລາກາຍະກຳ ຊຶ່ງເປັນໜຶ່ງໃນຫ້າຫຼັກມູນການສຶກສາແຫ່ງຊາດ ແລະ ສ້າງໃຫ້ໄດ້ນັກກິລາທີ່ດີເດັ່ນໃນວົງການກິລາລາວ, ກໍຄືການສ້າງປະສົບການ ແລະ ຄວາມເຂັ້ມແຂງໃຫ້ນັກກິລາ ດ້ວຍຫຼາຍຮູບ, ຫຼາຍສີສັນ, ສ້າງເງື່ອນໄຂຍົກລະດັບຄວາມສາມາດຂອງນັກກິລາ ໃຫ້ທຽບທັນກັບລະດັບພາກພື້ນ ແລະ ສາກົນ, ດັ່ງຄຳຂວັນຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ວ່າ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາ. ພ້ອມກັນນັ້ນ ກໍເພື່ອສືບຕໍ່ຊຸກຍູ້ການສ້າງຂະບວນການໃຫ້ມີລັກສະນະຕໍ່ເນື່ອງ ແລະ ຟົດຟື້ນ, ທັງເປັນການຈັດງານມະຫະກຳກິລາກາຍະກຳໃນທົ່ວປະເທດ ໃຫ້ປະສົບຜົນສຳເລັດຢ່າງມີໝາກຜົນ ແລະ ຈົບງາມ.